Z.com. ສຳລັບວິທີສ້າງອີເມວທີ່ໃຊ້ສ້າງຫຼາຍໆຢູເຊີພ້ອມກັນບາດດຽວ ເຮັດຈັ່ງໃດເນາະ? ກ່ອນອື່ນເຮົາຕ້ອງລັອກອິນເຂົ້າຫາໂຕ Smarter Mail ກ່ອນເນາະ. ຫຼັງຈາກລັອກອິນເຂົ້າໄປແລ້ວ ເຮົາເຂົ້າໄປທີ່ Domain Setting ເນາະ. ເມື່ອເຂົ້າໄປແລ້ວ ມັນຈະມີຢູເຊີທີ່ເຮົາເຄີຍສ້າງທີ່ເປັນແອດມິນເນາະ, ແຕ່ວ່າກໍລະນີນີ້ຈະເປັນໂຕທີ່ສ້າງພ້ອມກັນເນາະ. ກ່ອນອື່ນເຮົາຕ້ອງໄດ້ດາວໂຫຼດໂຕໄຟລ໌ຟໍແມັດກ່ອນເນາະ ທີ່ເປັນ Export All to CSV ເນາະ. ຫຼັງຈາກດາວໂຫຼດມາແລ້ວ ເຮົາກໍເຂົ້າໄປ ເຮົາຈະໄດ້ເປັນໄຟລ໌ Excel ເນາະ. ເມື່ອເຮົາໂຫຼດມາແລ້ວ ມັນຈະເປັນໄຟລ໌ຟໍແມັດແບບນີ້ ເຊິ່ງເຮົາສາມາດຟິກຫາ ໃສ່ຊື່ຢູເຊີກ່ອນເນາະ. ເຊິ່ງວ່າໃສ່ຊື່ຢູເຊີໂຕນີ້ແມ່ນໂຕນີ້ ເຮົາໃສ່ຊື່ຢູເຊີ ເຮົາໃສ່ເປັນຊື່ຂ້າງໜ້າ ຕົວຢ່າງໂຕນີ້ເປັນເທັດ ແຕ່ຂ້າງຫຼັງແອັດ ອັນດ້ວຍໂດເມນມັນຊິຟິກມາໃຫ້ອໍໂຕ້ເລີຍເນາະ. ໃສ່ຊື່ ໃສ່ອັນພາສເວີດເນາະ ໃສ່ຕາມນີ້ໄປເລີຍ. ຫຼັງຈາກເຮົາໃສ່ແລ້ວ ເຮົາກະເຊບ ກົດເຊບ ແລ້ວກະຫຼັງຈາກນັ້ນກະກັບໄປໜ້າໂຕທີ່ເຮົາໃສ່ກີ້ນີ້ອີກບາດໜຶ່ງເນາະ. ມັນຈະມີຄຳວ່າ Import ຕົວນີ້ເນາະ. ຫຼັງຈາກນັ້ນເຮົາກົດ Import ເຮົາກໍໃສ່ໂຕເຮົາເຊບໄວ້ກີ້ນີ້ ເປັນໄຟລ໌ Excel format ໂຕຢູເຊີເນາະ. ເມື່ອໄດ້ເຮົາກໍກົດຄຳວ່າ Next ນີ້. ຈາກນັ້ນມັນຈະໃຫ້ໃສ່ລະຫັດ ເຊິ່ງວ່າລະຫັດນີ້ຈະເປັນລະຫັດທີ່ເຮົາສ້າງໂຕທຳອິດໄປເນາະ. ເມື່ອເຮົາໃສ່ລະຫັດສຳເລັດແລ້ວ ເຮົາກົດເຊບເລີຍ. ໂອເຄ ຫຼັງຈາກເຮົາເອົາແລ້ວ ມັນກໍຈະຂຶ້ນໃຫ້ເປັນແບບນີ້ເລີຍເນາະ. ສຳລັບຕົວສ້າງມັນກໍ ຖ້າເຮົາມີຫຼາຍຢູເຊີ ເຮົາເຮັດໃສ່ຕາມຟໍແມັດເມື່ອກີ້ພ້ອມກັນບາດດຽວ ມັນກໍຈະຂຶ້ນມາພ້ອມກັນບາດດຽວຕາມຢູເຊີທີ່ເຮົາກຳນົດຫັ້ນເລີຍເນາະ.